ສະຫວັດດີລູກຄ້າໝົດທຸກຄົນ. ມື້ນີ້ພໍມີເວລາໜ້ອຍໜຶ່ງເນາະ, ພໍດີເຮົາສັ່ງມາໄດ້ສອງບ້ອງນີ້ ກັບພວກເຄື່ອງເສີມນີ້ເນາະ. ເຮົາຊິມາຣີວິວເນາະ, ກໍໄດ້ຫຼາຍມື້ລູກຄ້າກໍຕິດຕໍ່ມາຫາເນາະ, ຕິດຕໍ່ມາຫາວ່າຊ່ວງນີ້ບໍ່ມີເຄື່ອງໄດ້ບໍ່ເນາະ, ຄືບໍ່ເຫັນເອົາລົງຄລິບແດ່ເນາະ. ຕົວນີ້ເກັບສຽງນີ້ນະ ລາຄາຈະເປັນ 750,000 ເນາະ. ຕົວນີ້ຕົວມີກຽວເນາະ, ຈື່ເນາະ, ຕົວນີ້ມີກຽວ, ຕົວນີ້ຈະມີນ້ຳໜັກກວ່າຕົວນີ້ນະ, ຕົວນີ້ບໍ່ມີ, ຕົວນີ້ຈະເບົາກວ່າເນາະ. ເຄື່ອງນີ້ມັນຈະເປັນຂອງໄຊງ່ອນອັນນີ້ເນາະ. ເບົາແຮງ, ລາຄາສ່ຳກັນໝົດເລີຍເນາະ, ໄດ້ທັງເປືອກ, ຕົວເປືອກກາງເລົາເນາະ. ຖ້າລູກຄ້າຄົນໃດສົນໃຈຢາກໄດ້ເກັບສຽງກໍຕິດຕໍ່ມາຫາເນາະ. ພວກນີ້ໃຊ້ໄດ້ ເກັບສຽງນີ້ໃຊ້ໄດ້ປືນແວ່ນເນາະ, ປືນແວ່ນກັບປືນລົມໄດ້ໝົດເນາະ ອັນນີ້ເນາະ. ຕົວນີ້ ຕໍ່ໄປຈະເປັນເລເຊີ, ເລເຊີຕົວນີ້ເນາະ ສັ່ງມາໄດ້ຫ້າອັນເນາະ ອັນນີ້ນະ. ເລເຊີ ລູກຄ້າຄືວ່າຈື່ບໍ່ຜິດນີ້ມີສີ່ຫ້າຄົນນີ້ແຫຼະເນາະ ຕິດຕໍ່ມາຫາເນາະ ຖາມຕະຫຼອດເນາະ. ເຮົາສັ່ງມາຮອດເລີຍເນາະ. ຕົວນີ້ມັນຈະໃຊ້ກັບຖ່ານໝອງນີ້ສາມອັນເນາະ, ໃຊ້ຕົວນີ້ກຸ້ມປະມານ 2-3 ປີນີ້ແຫຼະ ຕົວນີ້ນະ. ທາງເທິງນີ້ຈະແມ່ນຂຶ້ນລົງເນາະ, ເບື້ອງຂວານີ້ຈະເປັນລ້ຽວຊ້າຍລ້ຽວຂວາ ອັນນີ້ນະ. ລາຄາ 300,000 ເນາະ, ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ ອັນນີ້ນະ. ຕໍ່ໄປຈະເປັນແມັກເນາະ, ແມັກລຸ້ນນີ້ນີ້ໃສ່ເຕີມີ M3 ເຕີມີເນາະ, ລຸ້ນສຸດນີ້ເລີຍເນາະ, ໃສ່ກໍໄດ້ ແລ້ວກໍໃສ່ອັນດັດກ້ອນກໍໄດ້ ແລ້ວກໍໃສ່ຝັກຕໍ່ກໍໄດ້ເດີ ອັນນີ້ນະ ແມັກຕົວນີ້ນະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຕົວນີ້ໃສ່ໄດ້ 13 ລຸ້ນເນາະ, ແມັກຕົວນີ້ຍອມຮັບວ່າດີເນາະ, ນຸ່ມໝົດນະ. ລາຄາແມ່ນ 800,000 ອັນນີ້ນະ, ສັ່ງມາໄດ້ຫ້າອັນເລີຍນະ, ໝົດກໍໝົດເລີຍເນາະ. ຕົວນີ້ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ແມັກຕົວນີ້ດີແຮງເນາະ ອັນນີ້ນະ. ຕໍ່ໄປຈະເປັນລູກເນາະ, ກໍໄດ້ຫຼາຍຄລິບແລ້ວບໍ່ໄດ້ມາລົງເນາະ. ລູກນີ້ກໍຍັງສັ່ງມາໄດ້ຢູ່ເນາະ. ຕົວນີ້ຈະເປັນລູກຂອງໂຮງງານຫວຽດເນາະ. ຕົວນີ້ຈະເປັນຕົວຄໍສັ້ນເນາະ, ອັນນີ້ຈະເປັນຕົວຄໍຍາວເນາະ. ອັນນີ້ເຂົາຈະເອີ້ນລູກມໍເຕີເນາະ, ມໍເຕີ. ນີ້ຕົວນີ້ຄໍຍາວເນາະ. ຕົວນີ້ຂາຍກັບ 150,000 ເນາະ. ລູກຄ້າຢາກໄດ້ຫຼາຍໄປຂາຍຕໍ່ກໍຕິດຕໍ່ມາຫາເນາະ, ແລ້ວກໍໄລ່ລາຄາສົ່ງໃຫ້ເນາະ. ແຕ່ລາຄາຍ່ອຍຂາຍ 150,000 ເນາະ. ມັນຈະມີສອງແບບນີ້. ລູກຄ້າຢາກໄດ້ຕົວໃດກໍຕິດຕໍ່ມາຫາເລີຍ. ລູກນີ້ສັ່ງມາໄດ້ຫຼາຍເນາະ, ສັ່ງມາໄດ້ຫຼາຍ, ສັ່ງມາທາງຫວຽດມາເນາະ. ລູກນີ້ມັນເປັນຂອງງານຫວຽດ. ຕົວນີ້ ຕໍ່ໄປຈະເປັນເລົາເນາະ. ດຽວເລົານີ້ຊິມາໃຫ້ເບິ່ງກ່ຽວອັນຄລິບທ້າຍເລີຍເນາະ. ອັນກ້ອງຕົວນີ້ເນາະ ມາໃໝ່. ຕົວນີ້ນະ ດິສຄັຟເວີຣີນີ້ເນາະ. ດິສຄັຟເວີຣີຈະເປັນ 6 ລົບ 24 ຄູນໃຫ້ 42 ເລີຍເນາະ ນີ້ເນາະ. ຕົວນີ້ຈະເປັນຕົວອອກມາໃໝ່ລ່າສຸດນີ້ເນາະ. ຕົວນີ້ຍາວເນາະ, ຍັງຍາວໜ້ອຍໜຶ່ງເນາະ, ແຕ່ວ່າຄວາມຊັດນີ້ເຫັນແຈ້ງດີເນາະ ນີ້ນະ. ເສັ້ນມັນອາດຈະໃຫຍ່, ດຽວຊິໃຫ້ເບິ່ງ ເສັ້ນອາດຈະໃຫຍ່ ແລ້ວກໍແຈ້ງດີນີ້ນະ. ດຽວບິດໄຟເນາະ, ຊິເຫັນຢູ່ບໍ່ເນາະ? ເຫັນຢູ່. ຕົວນີ້ແຈ້ງກວ່ານະ, ແຈ້ງກວ່າແຕ່ 3 ລົບ 12 ຄູນ 12 ອັນນີ້ນະ. ຈະມີສອງສີ ເພື່ອໃຫ້ໄປຍິງກັນຄືນສະບາຍຂຶ້ນເນາະ. ຕໍ່ໄປເພື່ອລູກຄ້າຄົນໃດສົນໃຈຢາກໄດ້ຕັກຕິໂກ້ເນາະ, ກໍມີລູກຄ້າຫຼາຍຄົນຖາມມາຫາເນາະ. ຕັກຕິໂກ້ນີ້ເຮົາສັ່ງມາໄດ້ເລີຍເນາະ, ສັ່ງມາໄດ້ສີ່ຫ້າຊຸດເນາະ. ຕັກຕິໂກ້ນີ້ຈະເປັນຂອງໄຊງ່ອນເນາະ, ຊຸດຍິງນະ ຂອງໄຊງ່ອນ. ກ້ອງຈະເປັນກ້ອງດິສຄັຟເວີຣີ 3 ລົບ 12 ຄູນໃຫ້ 42 ເນາະ. ກ້ອງດິສຄັຟເວີຣີຕົວນີ້ຈະເປັນລຸ້ນເກົ່າເນາະ, ແລ້ວຄໍມັນຈະສັ້ນເນາະ. ຕົວນີ້ຈະເປັນລຸ້ນໃໝ່ ແລ້ວຄໍມັນຈະຍາວເນາະ. ຕົວນີ້ທ້າຍມັນພັກໄດ້ເນາະ, ທ້າຍມັນພັກໄດ້ ແລ້ວກໍດຶງໄດ້ເນາະ. ຕົວນີ້ນີ້ເປັນຕົວໃໝ່ເນາະ, ຕົວໃໝ່ນີ້ມັນຈະມີສອງນັອດໃຫຍ່ໆນີ້ຈັບເນາະ, ສອງນັອດໃຫຍ່ໆນີ້ຈັບ. ຍອມຮັບວ່າລຸ້ນໃໝ່ນີ້ນີ້ຈັບນັອດສອງນັອດຍາວໆນີ້ນີ້ມັນຄ່ອນຂ້າງແໜ້ນດີເນາະ. ຕົວນີ້ນະ ບໍ່ມີເລີຍເນາະ ມືທີ່ມັນຊິຫຼຸດໄດ້ເນາະ. ຕົວນີ້ ແມັກຕົວນີ້ຈະໃສ່ໄດ້ 10 ລູກ ແມັກຕົວນີ້ນະ. ແມ່ນຍິງລູກເບີ 2 ເນາະ. ອັນເບົາຈະເປັນເບົາກາລີແກັດ ເບົາປັບໃນ, ຖັງຈະເປັນຖັງຄາບອນ 0.5. ເລົາຕົວນີ້ເນາະ ຈະເປັນເລົາ ZN8 ແປດກຽວເດີ ອັນນີ້ນະ, ຍາວ 35 ຊັງຕີ ອັນນີ້ນະ. ຕົວນີ້ງາມຫຼາຍເນາະ. ບ້ອງນີ້ລາຄາແມ່ນ 10 ລ້ານເດີ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາຕົວນີ້ນະ. ມີຄວາມສົ່ງໃຫ້. ຕໍ່ໄປຈະເປັນລຸ້ນເຕີມີເນາະ. ລຸ້ນເຕີມີນີ້ກໍມາໃໝ່ເນາະ ອັນນີ້ເນາະ, ມາໃໝ່ ເຂົາອັບເກຣດມາໃໝ່ເລື້ອຍໆເນາະ. ຕົວນີ້ຈະເປັນເຕີມີໜ້າຕໍ່ເນາະ M3 ດັດກ້ອນເນາະ, ລະຫັດຈະເປັນ 0012688 ເນາະ. ຕົວນີ້ນີ້ປັບສະອາດຢູ່ທາງນີ້ໄດ້ເນາະ. ເຮົາຄິງ ບ້ອງນີ້ຈະເປັນຂອງລູກຄ້າທາງບໍ່ແກ້ວເລີຍນະ, ລາວສັ່ງມາເນາະ. ເຮົາຈະຄິງທີ່ເລກ 3 ເນາະ, ຍິງໂອເຄແລ້ວອັນນີ້ນະ. ຕົວນີ້ຕົວລັອກໄກມັນຈະເປັນສີແດງນີ້ເດີ, ລັອກໄກງາມເນາະ ອັນນີ້ນະ. ຕົວນີ້ເກັບສຽງເນາະ, ເກັບສຽງນີ້ເຮົາຈະໃສ່ລຸ້ນນີ້ເນາະ, ລຸ້ນເບົາແຮງນີ້ນະ. ໃສ່ລຸ້ນນີ້ ລູກຄ້າມັກເນາະ, ມັນເບົາແຮງ ແລ້ວກໍຄ່ອນຂ້າງດີເນາະ. ຖັງຈະເປັນຖັງຄາບອນ 0.5, ເລົາຈະເປັນເລົາອັນ TK ເນາະ. ຕົວນີ້ແປດກຽວໄດ້ນີ້ນະ. ຍິງລູກເບີ 2 ນີ້ນະ, ແລ້ວກໍຍິງລູກສະຫຼັບກໍຖືກອີກເນາະ. ລຸ້ນ 12 ກຽວນີ້ຍິງລູກມໍເຕີນີ້ກັບລູກທຳມະດານີ້ນີ້ຖືກເນາະ, ແຕ່ວ່າໄປຍິງລູກສະຫຼັບເນາະ, ລູກຫົວສະຫຼັບນີ້ບໍ່ຖືກ ເພາະວ່າມັນມີຫຼາຍກຽວໂພດ. ອັນນີ້ນະ ແປດກຽວນີ້ໃຫ້ມັນຍິງຖືກອັນນີ້ນະ. ລູກຄ້າຄົນໃດຢາກຍິງສັດໃຫຍ່ແມ່ນຫຍັງເນາະ ໃຫ້ມັນຖືກດີນີ້ ແນະນຳເອົາລຸ້ນແປດກຽວນີ້ເນາະ ເພາະວ່າລາວຮັບປະກັນ 6 ເດືອນໃຫ້ ຍິງບໍ່ຖືກເຮົາປ່ຽນລາວໃໝ່ໃຫ້. ຊຸດຍິງ ຕົວມາໃໝ່ນີ້ເນາະ ເປັນພາວເວີເນາະ ແມ່ນ 890 ເລີຍເດີ ລຸ້ນກ່ອນໆ ລຸ້ນນີ້ຈະເປັນລຸ້ນມາໃໝ່ລ່າສຸດນີ້ເນາະ ລຸ້ນທີ່ເຮົາຣີວິວຄືວ່າສອງສາມຄລິບແລ້ວເນາະ ມັນຈະເປັນ 840 ຕົວນີ້ນະ ຕົວນີ້ຈະໃຫຍ່ແລ້ວເນາະ ຈະໃຫຍ່ແລ້ວກໍຍາວໜ້ອຍໜຶ່ງ ອັນນີ້ນະ ແຕ່ວ່າແທບມານີ້ມັນຈະຍາວໜ້ອຍໜຶ່ງ. ບລັອກນີ້ລາຄາເຄື່ອງຄົບຊຸດແມ່ນ 14,500,000 ເດີ ບລັອກນີ້ນະ ກ້ອງຈະເປັນກ້ອງ BSA ເນາະ USA ເນາະ ອັນນີ້ນະ ງາມແຮງ ແລ້ວກໍເບົາແຮງເນາະ ອັນນີ້ກໍເບົາແຮງ ນຳພັກມາໃສ່ລາວສັ້ນນີ້ຄ່ອນຂ້າງເບົາແຮງ ອັນນີ້ນະ ແລ້ວກໍແທັກຕິກໍນີ້ເນາະ ອັນນີ້ເໝາະສຳລັບຄົນອາຍຸ ຢາກມີອາຍຸໜ້ອຍໜຶ່ງເນາະ ເບົາແຮງ ອັນນີ້ນະ ປະມານ 3 ໂລ ອັນນີ້ນະ ຍັງບໍ່ຮອດທຸກ ອັນນີ້ນະ ຄວາມເບົານີ້. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ ອັນລາວນີ້ເນາະ ມັນຈະມີຕົວອັນລາວ ZN8 ນີ້ ແປດກຽວເນາະ ຕົວນີ້ ແລ້ວກໍ ZN8 12 ກຽວ ແລ້ວກໍ TK 12 ກຽວນະ. ລູກຄ້າລອງເບິ່ງເນາະ ເນື້ອມັນນະ ເນື້ອທີ່ເຂົາເອົາມາເຮັດນະ ຕົວນີ້ TK ນີ້ມັນຈະເຫຼືອງຄືທອງເນາະ ມັນຈະຄືທອງ ແຕ່ມັນເປັນລາວເຫຼັກເດີ ອັນນີ້ນະ. ຕົວນີ້ມັນຈະດຳໜ້ອຍໜຶ່ງ ອັນນັ້ນເນາະ. ລາວນີ້ເຮົາຂາຍນີ້ອັນລະ 1,800,000 ເດີ ເຮົາຮັບປະກັນ 6 ເດືອນໃຫ້ເນາະ ເອົາສົ່ງໄປຮອດແທັກກຸ່ມບໍ່ຖືກ ສົ່ງກັບມາໃຫ້ເຮົາເນາະ ເຮົາປ່ຽນຕົວໃໝ່ໃຫ້ ເພາະວ່າຕົວນີ້ທາງບໍລິສັດເຂົາຮັບປະກັນໃຫ້ເລີຍເນາະ ອັນນີ້. ຕາມນີ້ເນາະ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເລີຍເນາະ ພວກແມັກພວກລູກນີ້ກໍຍັງມີເນາະ ຊ່ວງນີ້ສັ່ງມາໄດ້ຫຼາຍນິດໜຶ່ງເນາະ.